ໄດ້ບໍ່ ໄດ້ບໍ່? ປ່ຽນຂັບລົດ. ສະບາຍດີອ້າຍ ມາຈັກຄົນຫະ? ສອງ ສອງຄົນ. ໂດຍ ໂດຍ ຄືເກົ່າຫັ້ນແຫຼະ ມັນແໜ້ນໜ້າເອິກ. ອ້າວ ແໜ້ນໜ້າເອິກ ເພິ່ນນັ່ງ ເວລານັ່ງແລ້ວພໍຢູ່ ແຕ່ເວລານອນແຫຼະມັນແໜ້ນແຫຼະ ນອນບໍ່ໄດ້. ໄດ້ ຄ່ອຍໆ ຟ້າວເດີ ໃຈເຢັນໆ ຄ່ອຍໆ ໃຈເຢັນໆ. ຖອດໄດ້ເກີບນະ ເກັບຂຶ້ນໃຫ້. ຄ່ອຍໆ ຄ່ອຍໆ. ນັ່ງທາງໃດຄົນ ນີ້ທາງຂຶ້ນມາ ຂຶ້ນນຳກັນ ປ້າຂຶ້ນມາແມ່ ບໍ່ ນີ້ບໍ່ມີຊຸດຖົງ ຫຼິ້ນນ້ຳໄປລູກ ເປື້ອນນະ ນ້ຳມາແຕ່ໃສນີ້. ໝອນວ່າຊິເອົາຢູ່ນີ້ ບໍ່ໄດ້ຖືມາກິນ ຖືມາເນຍ ເອົາແຕ່ຢາສີຟັນກັບເສື້ອໂຕໜຶ່ງ ສົ້ງໂຕໜຶ່ງຫັ້ນແຫຼະ ຜ້າ. ສະບາຍດີເດີພີ່ນ້ອງເດີ ສະບາຍດີກັນຢູ່ເຮືອນບັດນີ້ເນາະ. ບ່າວລີກຳລັງຊິເດີນທາງພາແມ່ຂ້າມມຸກອີກກ່ອນພີ່ນ້ອງເອີຍເນາະ. ອາການເພິ່ນກໍຍັງຄ່ອນຂ້າງໜ້າເປັນຫ່ວງ ແໜ້ນໜ້າອົກບໍ່ລົງຈັກເທື່ອຢູ່ພີ່ນ້ອງເອີຍເນາະ. ກະຍ່ຽວ ເລີ່ມຍ່ຽວບໍ່ຫຼາຍ ຍ່ຽວເລີ່ມອອກໜ້ອຍ ກໍຄິດວ່າໜ້າຈະເປັນຄືໝໍເວົ້າໄວ້ຫັ້ນແຫຼະ ມັນຂັບນ້ຳບໍ່ຢາກໄດ້ເລີຍນະ ຮ່າງກາຍ ໂຕໄຕນະ ໂຕໝາກໄຂ່ຫຼັງ. ຖືວ່າແມ່ເພິ່ນກໍແຍ່ລົງຫຼາຍແລ້ວພີ່ນ້ອງເອີຍເນາະ. ມີແຕ່ບ່າວລີຊິພາເພິ່ນຂ້າມມຸກ ຕອນແລກຫາຢູ່ໂຮງໝໍສະຫວັນນະເຂດເຮົານີ້ ແຕ່ວ່າບ່າວລີພາກັບມາແລ້ວ ແຕ່ວ່າບໍ່ໄດ້ຖ່າຍຄລິບດອກຕອນພາກັບມາ ພາກັບມາ ມາພັກຢູ່ເຮືອນແຫຼະ ມັນບໍ່ໂອເຄ ແລ້ວກໍເລີຍຊິພາກັບໄປມຸກອີກບາດນີ້ເນາະ. ແລ້ວບ່າວຕຽງກໍກຳລັງຊິຂຶ້ນມາແຕ່ປາກເຊ ຊິໄປສົມທົບກັນຢູ່ພຸ້ນ ບ່າວລີຊິພາໄປກ່ອນພີ່ນ້ອງເອີຍ ຊິພາແມ່ເພິ່ນຂ້າມໄປກ່ອນແຫຼະ. ຕອນນີ້ຍັງຖ້າລົດກູ້ໄພຢູ່ ລົດກູ້ໄພກຳລັງມາ ເພາະວ່າຕອນແລກຢ້ານເອົາໃສ່ລົດບ່າວລີໄປແລ້ວຢ້ານເພິ່ນເມື່ອຍ ນັ່ງມາກໍຍັງວ່າເມື່ອຍໆຢູ່ ກໍເລີຍໃຫ້ເພິ່ນໃສ່ລົດກູ້ໄພໄປແຫຼະ. ຊິໄປສົມທົບໃຫ້ລົດໂຮງບານມາຮັບເອົາຢູ່ ຄືວ່າມາຢູ່ດ່ານລາວພີ້ ໄປໂຮງໝໍຟິ່ນໝ່ອງເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ດຽວໄປຕິດຕາມເບິ່ງອາການກ່ອນ ເພາະວ່າຢູ່ບ້ານມັນກໍ ໂອ້ ບໍ່ຈັກແນວເຮັດແຫຼະ. ລາວກໍເມື່ອຍເຂົ້າ ເມື່ອຍເຂົ້ານະ ຖືວ່າອາການໜັກລົງເລື້ອຍໆຢູ່ພີ່ນ້ອງ ເຂົ້າລາວກໍບໍ່ກິນ. ຈັກແນວຊິເຮັດ. ໄປ ດຽວເຂົ້າມາເບິ່ງລາວຈັກໜ້ອຍກ່ອນ ເປັນແນວໃດເລີຍ. ດຽວຖ້າລົດກູ້ໄພຈັກໜ້ອຍພີ່ນ້ອງເອີຍ. ເມື່ອຍ ເມື່ອຍພີ່ນ້ອງ ເມື່ອຍ ນອນໜ້ອຍດຽວ ບ່າວລີກໍຄືນນີ້ກໍຕໍ່ອີກບາດນີ້. ສະບາຍຄືເຈນນີ້ໃຄຢູ່. ເຄຍໂທລະສັບລຸຍໆຢູ່ ວ່າແຕ່ລາວສະບາຍ ລາວແໜ້ນກ້ອງແໜ້ນໃສ່ລາວ ໂພດອີ່ຫຼີລໍເນາະ. ໂອ້ຍ ສະບາຍດີລູກ ນ້ອງມືສະບາຍດີ ສະບາຍດີກ່ອນ. ວ່າແຕ່ລາວສະບາຍ ມາກັບມາຈັ່ງຊີ້ ນີ້ລົດຍັງມາວິວ ລົດມາແລ້ວລູກ. ແຕ່ລາວສະບາຍ ລາວກໍແໜ້ນ ເຈັບບໍ່ລະ ເຈັບຕີນແດ່ບໍ່ ທຳໄມເບິ່ງ ເຈັບຕີນບໍ່? ໂອ້ ຍັງຮອດປາກເຊຢູ່ ໄກເຕີບ ບ່າວຕຽງຢູ່ປາກເຊຢູ່ ຢ້ານລ່ວງພຸ້ນແຫຼະ ປະມານ 3-4 ຊົ່ວໂມງ ຈະແລະ ຄັນວ່າມີເຄື່ອງອາດຈະແວະໄວ້ບໍ່ ແລ້ວແຕ່ແລ່ນລົດດອກນະ ແລ່ນລົດໄວ ແລ່ນລົດຊ້າ. ໜຶ່ງ ສອງ ສາມ ເອົາ ຖືກຕາ ເອົາ ມັນຍັງຖືກຕາໂຕ ນອນບໍ່? ບໍ່ ບໍ່ໄດ້ໄປແລ້ວ ບໍ່ໄຫວດອກ. ຄືນນີ້ກໍຍັງມຸດມັດນຳຢູ່. ໂອ້ຍ ນາງເຕຍເພິ່ນເນາະ. ຢ່າພີ່ລູກ ໄປ ສະບາຍດີເດີ ຖ່າຍຄລິບໄດ໋. ບັດນັ່ງທີ່ແບບຄືປົກກະຕິຢູ່ ປົກກະຕິ ນອນ ນອນ ເວລາແຕ່ລາວນອນນະມັນແໜ້ນ ເໝືອນນ້ຳມັນ ສະບາຍດີລູກ ສະບາຍດີ ຄືບ່າວລີເວົ້າຫັ້ນແຫຼະ ເພິ່ນວ່າ ໝໍເພິ່ນວ່ານ້ຳມັນຄ້າງໃນຮ່າງກາຍ ຄ້າງໃນແຖວຫົວໃຈນີ້ແຫຼະ ເວລາເຮົານອນ ນອນຫງາຍແລ້ວມັນຊິໄຫຼ ແລ້ວມັນຊິດັນນະ ມັນຊິແໜ້ນ ແຕ່ ເອົາຢາອັນໄລ່ຍ່ຽວໃຫ້ ໃຫ້ດຽວລູກກໍໄດ້ ຫຍັງ ກໍມັນບໍ່ມີນ້ຳແດ່ບໍ່? ມັນບໍ່ໄດ້ກິນນ້ຳເນາະ ເຈົ້າກໍກິນແດ່ ເບິດມື້ເບິດເວັນເບິດ ມາກິນນີ້ ອວກ ອາກາດຮ້ອນຊ້ຳ ຄ່ອຍໆຈິບໄປຫັ້ນແຫຼະ ພໍມີນ້ຳມີໃນນີ້ ຮ່າງກາຍແຮງຫ່ຽວແຫ້ງໄປແລ້ວ ແຕ່ກໍຈະກິນຫຼາຍຫັ້ນແຫຼະ ກິນ ຄ່ອຍກິນ ແຕ່ວ່າກໍແມ່ນ ເພາະວ່າຮ່າງກາຍມັນເລີ່ມຂັບນ້ຳບໍ່ຢາກໄດ້ແລ້ວ ບໍ່ໄດ້ນອນນະພີ່ນ້ອງ ມັນນອນບໍ່ໄດ້ ລາວຊິນອນກໍມັນແໜ້ນໜ້າເອິກ ແລ້ວກໍຕ້ອງລຸກຂຶ້ນມາ ນອນອີກ ລຸກອີກ ເມື່ອຍເດ້ບັດນີ້ ໂອ້ຍ ຈັດແລ້ວ ແຕ່ຫິວເນາະ ຜູ້ຫິວກໍໄດ້ ຍົກຂຶ້ນເລີຍ ໃຫ້ກົວຕຸກກະຕາລຸມໆຢູ່ ຖ່າຍຕາ ເອີຍ ອ່ະ ນັ່ງນຳແມ່ຕູ້ນະ ໃຫ້ແມ່ຕູ້ມີແຮງນັ່ງດູ ນັ່ງນີ້ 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 ນັ່ງພີ້ບໍ່? ບອກເຮັດເອງ ເຕັ້ນໃຫ້ເບິ່ງດີກວ່າ ເຕັ້ນ ແອວລັດປັດເດີ ແອວລັດປັດດູ ເຕັ້ນໃຫ້ເບິ່ງແດ່ ເຕັ້ນໃຫ້ເບິ່ງແດ່ ເຕັ້ນໃຫ້ດີເບິ່ງຢູ່ ແອວ ເຕັ້ນໃຫ້ເບິ່ງແດ່ ແອວລັດປັດ ເຕັ້ນແນວໃດ ເຕັ້ນແນວໃດ ພໍບໍ່ລັນກ່ອນນະຈິນ ເຕັ້ນແນວໃດ ດີ ມາພີ້ ມາພີ້ ມານັ່ງ ມາພີ້ ມາ ນັ່ງລົງ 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 ໂອ້ ເອົາພີ້ ເອົາ ບັດຢາກມາ ບັດບໍ່ໃຫ້ ບໍ່ມາ ບັດບໍ່ຢາກໃຫ້ມາ ບັດມາ ອັນນີ້ ໂອ້ຍ ອຶມລຶມຢູ່ ຍອງເລີຍ ເຕັມ ຖ້າລົດກູ້ໄພພີ່ນ້ອງ ເຂົ້າກໍບໍ່ຢາກຕິ ດຽວຈະມາຢາກນອນ ຢາກນອນຢູ່ບໍ່? ບໍ່ນະ ນອນ ຢາກນອນ ຢາກນອນ ຢາກນອນກໍບໍ່ໄດ້ຢາກນອນອີກ ເນາະ ຢ້ານວ່າຢາກນອນແຫຼະ ນອນແລ້ວແໜ້ນໃຈ ນອນບໍ່ຫຼັບ. ເອົາ ໄປດີນອກ ໄປດີນອກ ຮອດແລ້ວບໍ່? ນອນຊິລົງນັ້ນຈ້ະ ກາງຄືນກໍບໍ່ນອນເລີຍ. ໄປນອນຢູ່ໂຮງໝໍພຸ້ນລະ ເຮັດໄດ້ໃດ? ໂອ້ ໄປນອນໂຮງໝໍຫຼັບກໍດີແລ້ວ. ມັນບໍ່ໄດ້ເຊືອບໄດ້ສຽບນີ້ໄຄນີ້ ອັນນີ້ກໍຊິນອນກໍນອນບໍ່ໄດ້ເລີຍ ຢູ່ເຮືອນເຮົາກໍຈັກເຮັດແນວໃດ. ໃສ່ຢາໃສ່ຫຍັງກໍຫຼັບເນາະ. ໄປເພິ່ນເນາະ ໃສ່ຢາ ມີຢາໃສ່ ລອງເບິ່ງຫັ້ນແຫຼະ ເຮັດແນວໃດຊະ ຈັກໝ່ອງໄປໝ່ອງອັນນັ້ນເດ. ຄັນລາວນັ່ງປົກກະຕິຊິໄຄໄດ້ ນີ້ຄືປົກກະຕິໄດ້ນີ້ພີ່ນ້ອງ ໄຄນີ້ ແຕ່ເວລາເມື່ອຍມັນຄືຊິລົ້ມນີ້ ໂອ້ຍ ບໍ່ໄຫວແລ້ວ ຈັກຊິວ່າແນວໃດ ນັ່ງຊີ້ລະໄຄ. ເອີ ແລ້ວຄົນໄປນອນເນາະ ມື້ນີ້ກໍຊິຄ່ຳແລ້ວ ຄືນນີ້ ຊິບິນຈັກຊິລ້ຽງແລ້ວ. ເອີ ຊິລົງພຸ້ນແລ້ວເຈົ້າ. ເຫັນ ຕົກແລ້ວນີ້ເອີຍ ເຫັນນ້ຳຂຶ້ນມາ ມາກໍໄດ້ເຫັນ ນອນບໍ່ໄດ້. ຄົນເປັນກໍບໍ່ໄດ້ນອນ ຄົນເຝົ້າກໍບໍ່ໄດ້ນອນຄືກັນ. ໄດ້ນອນແລ້ວ ຄົນເປັນບໍ່ນອນ. ແລ້ວກໍເຮົາກໍໃສ່ເຫັນໃສ່ຢາແລ້ວກໍຄ່ອຍຄວາມນອນໃສ່ຊ່ວຍ ນ ອນຫຼັບນັ້ນນະເນາະ. ເອີ ຢານອນຫຼັບກໍກິນນຳ ກິນໄດ້ ຢານອນຫຼັບກໍກິນຊື່ເດ້. ແນ່ນອນ ກິນຍັງບໍ່ແກ້ຢູ່. ເຈັບມີໃຫ້ກິນໄດ້ກິນອີກ ຊື່ຢູ່ ໄປນອນທາງແລ້ວ. ບໍ່ ອອກລິດໄວປານນັ້ນດອກ ໃຫ້ກິນກິນນີ້. ເນາະ ໄປຮອດພຸ້ນ ນອນແຫຼະ ພຸ້ນແຫຼະ ນອນຢູ່ພຸ້ນແຫຼະ ນອນທາງແຫຼະ ໄປຮອດນົກແຮງເລີຍ ໄດ້ເຊັກມັນກໍໄຄຢູ່ນັ້ນ ນອນປະມານຊົ່ວໂມງໜຶ່ງ ກິນອີກກໍໄຄແດ່ຢູ່ ແມ່ນແລ້ວ ນອນແຮງຢູ່ ເປັນແທ້ເປັນໜັກ ເປັນໜັກ ເຂົາເປັນ ເປັນໜັກກໍບໍ່ໄດ້ຈະໄປ ຢ້ານຄົນຕາຍເຮືອນເນາະ ໂອ້ ຕາຍໃສ່ກໍຕາຍ ເຂົາກໍເອົາເຮືອນຄືເກົ່າຫັ້ນແຫຼະເນາະ ຊິຕາຍເຮັດຫຍັງ ໄປບົວມັນຊິຕາຍ ໄປໃຫ້ເຊົາ ຊິວ່າຊິໄປຕາຍ ນອນກໍນອນຢູ່ເຮືອນກໍຢູ່ທີ່ໄຄຢູ່ດອກ ຢູ່ຂ້າງໂອຍໂອຍຢູ່ເນາະ ເຮັດ ນາງຊິບໍ່ໄດ້ເດັກບໍ່? ບໍ່ ຮະ ມານອນ ລົງນອນຢູ່ບັດນີ້ ຂາເອີ້ນມານີ້ລົງນອນຢູ່ ນອນຫາຈຸດ ເອີ ນອນ ເອົາລອງນອນເບິ່ງ ລາວນອນປະມານ 4 ຫຼື 5 ນາທີແລ້ວມັນຊິແໜ້ນໃຈນະ ເອົາເຈົ້ານອນເບິ່ງ ຫາຜູ້ເຫັນມານີ້ ແຕ່ວ່າເພິ່ນອາດຊິໃຫ້ນອນເທິງຊິ ນອນພິງແບບອີງເອົາຫັ້ນນະ ນອນບໍ່ໄດ້ ນອນຍາກ ສັ່ງສົ້ມໂຕໜຶ່ງເລີຍ ເອີ ມັນຢູ່ດຽວ ມັນໄຄໝູ ໄປຢູ່ນຳປ້າເສີຍ ໃຫ້ຕາ ໃຫ້ຕາບໍ່ໃຫ້ ໄປ ຊິໄດ້ໃສ່ເລືອດອີກບໍ່ໄດ້ ເລືອດຕົກ ຍັງໃສ່ຢູ່ ຊິໄປຊິ ຢ່າງໜ້ອຍກໍໃສ່ຈັກຖົງໜຶ່ງ ໃສ່ຈັກຖົງໜຶ່ງກໍໄຄ ເອີ ເພິ່ນເວົ້າຄືເກົ່າ ຢາກເຮັດໃຫ້ເລີກໄປ ເພິ່ນເວົ້າຄືເກົ່ານະ ອັນເຊົາ ເຊົາລະ ຄັນໄດ້ຍິນເພິ່ນເວົ້າ ຄັນຟອກນະ ມີແຮງມາໂລດນະ ມີແຮງມາ ຄືຄົນປົກກະຕິນີ້ແຫຼະ ຍາວມາໂລດແຫຼະ ຢ້ານມັນໄປທ່ຽວໄປກະ ແຕ່ຖາມບໍ່ຢ້ານ ບໍ່ຢ້ານຄືກັນເຮົາ ລູກຂອງຫຼານນີ້ ຄັນແພງລູກແພງເຕົ້າ ຄັນວ່າຮ່າງກາຍແຂງແຮງກໍເພິ່ນຄືວ່າຟອກລະຫ່າງອອກ ຫ່າງຢູ່ ບໍ່ແມ່ນເລາະອາທິດລະສອງສາມເທື່ອນະ ແມ່ນແລ້ວ ອາທິດລະເທື່ອບໍ່ ຫຼື 2 ອາທິດເທື່ອບໍ່ນີ້ຊີ້ນະ ຄັນວ່າເຮົາຊືດໆ ແນວໃດລະ ຟັງເບິ່ງ ໄປເບິ່ງຕົວຈິງກ່ອນ ມັນບໍ່ແມ່ນປ້າ ຢ້ານບໍ່ວ່າໃຜໃດ ເຮົາເອງກໍຢ້ານຄືກັນ ເລື່ອງເຂັມເລື່ອງຫຍັງ ບໍ່ຢ້ານໃດ ກູໄປຜ່າຊ່ວງ ກູບໍ່ຢ້ານ ຢ້ານເຮົາ ບໍ່ໄດ້ ສັກຢາຊື່ກໍຍັງຢ້ານ ເອົາເລືອດຈາງ ເຂົາໃຫ້ໄປໃສ່ເລືອດ ເພິ່ນລະຈຶ່ງດື່ມໝົດນີ້ເນາະ ບໍ່ໄຫວ ມຶງນະແພງລູກແພງຫຼານ ມຶງບໍ່ສັ່ນ ກູຖາມມຶງ ມຶງແພງແຫຼະ ມຶງແພງ ມຶງຄືບໍ່ໄປໃສ່ເລືອດ ເຂົາບອກມຶງໄປໃສ່ເລືອດ ເພິ່ນຢ້ານເພິ່ນເອົາເລືອດທີ່ບ້າເພິ່ນຈະມາໃສ່ ໂອ້ຍ ໝູໃສ່ບ້ານເມືອງ ມຶງກໍເປັນບ້າໂອ້ ເອີ ກໍໄປໂຮງໝໍທີ່ມັນໝັ້ນໃຈແດ່ຫັ້ນແຫຼະ ບໍ່ເປັນຫຍັງ ເຮົາບໍ່ໄດ້ເວົ້າເຖິງ ເຮົາບໍ່ໄດ້ເວົ້າເຖິງໃຜ ເວົ້າພື້ນວ່າກະແມ່ນ ບາງໝ່ອງເພິ່ນກໍໃສ່ມົ້ວເດ້ ແຕ່ວ່າເຮົາກໍເລືອກໂຮງໝໍທີ່ມັນໝັ້ນໃຈແດ່ຫັ້ນແຫຼະ ພັກເບິ່ງແທ້ ພັກເບິ່ງແທ້ ໄປທີ່ໃດ ແຕ່ກໍພັກກໍຕາຍແລ້ວ ບາງຄົນໃສ່ເລືອດບໍ່ຖືກກໍບໍ່ຖືກ ອັນຕະລາຍ ກວດເບິ່ງແດ່ ໃສ່ເລືອດມັນຊິຂະໜາດໃສ່ ແຕ່ນີ້ກໍເລືອດລາວເລີ່ມຫຼຸດອີກແລ້ວພີ່ນ້ອງ ເຫຼືອ 15 16 ເປີເຊັນໜຶ່ງບໍ່ ກໍຕອນເຕີມມາຫັ້ນ ປະມານໄດ້ບໍ່ 20 ມື້ ປະມານ 20 ປາຍເປີເຊັນນີ້ແຫຼະ ບໍ່ທັນຮອດເດືອນຊ້ຳ ຫຼຸດລົງ 10 ປາຍເລີຍ ຫຼຸດໄວເຕີບຢູ່ ຍັງບໍ່ທັນແໜ້ນບໍ່? ເລີ່ມແໜ້ນແລ້ວ ເວລາເຮົານອນຫັ້ນນະ ເໝືອນເພິ່ນເວົ້າວ່າມັນມີນ້ຳອັ່ງຢູ່ໃນນີ້ແຫຼະ ມັນໄຫຼຍ້ອນມາພີ້ ຕາມເພິ່ນເວົ້າຫັ້ນນະ ຄັນນອນສູງນີ້ແຫຼະ ເປັນເຮົາອີງເອົາ ມັນຂອງທຳງານເນາະ ແມ່ນ ມັນຂັບນ້ຳອອກບໍ່ໄດ້ ຂັບນ້ຳບໍ່ໄດ້ ຂັບນ້ຳຍ່ຽວນ້ຳຫຍັງອອກບໍ່ໄດ້ ອ້ວກ ແຕ່ວ່າໃຊ້ໄຟບໍ່ມີນ້ຳບໍ່? ບໍ່ ນ້ຳເບິດ ເອີ ນ້ຳເບິດ ໃຊ້ໄວ້ທົ່ວເອົາລົດເອົາມາແລ້ວກໍໄດ້ ຍັງບໍ່? ນັ່ງມັນປົກກະຕິຢູ່. ນອນໄປຍັງເລີ່ມຍັງແໜ້ນເດ້. ແລະ ສາເຫດເຮັດໃຫ້ນອນບໍ່ຫຼັບ ເມື່ອຍ. ຫາກະຊິເປັນຫວ່າງນີ້ເນາະ ແຕ່ກີ້ບໍ່ໄດ້ເປັນແບບນີ້ເນາະ. ແຕ່ກີ້ມີແຕ່ເມື່ອຍແຕ່ກີ້ເນາະ ຊ່ວງກ່ອນຢາກເມື່ອຍ ແບບມັນຊິປ່ຽນແບບ ປ່ຽນຮູບແບບມາໃໝ່ເລື້ອຍໆນະພີ່ນ້ອງ ໂລກລາວຈັກເປັນແບບໃດ. ແຕ່ກ່ອນເມື່ອຍສັ່ນ ແຕ່ກ່ອນ ອັນນີ້ພັດ ອັນນີ້ມັນເປັນໄປແບບນີ້ບາດນີ້. ເບິດເທົ່າໃດຊ້ຳ? 6,000 6,000 ປາຍ 6,000 ປາຍເປັນເງິນບາດບໍ່? 1,030 ບາດ 4 ລ້ານ ປະມານ 4 ລ້ານ 4,064,000 ໄປນອນເຄິ່ງຄືນ ເຄິ່ງມື້. ແໜ້ນແຮງບໍ່? ພໍດີຢູ່ຍາກນີ້ແຫຼະ ພໍດີຢູ່ຍາກ. ເອີຍ ຢາກຂາວເດ້. ກໍມີຢູ່ນະ. ມີຢູ່. ຊິ ຕີນກໍບໍ່ໄດ້ເຢັນ ແຕ່ກີ້ນະຕີນເຢັນ ຊັ້ນລາວເມື່ອຍແຕ່ກີ້ຊ່ວງໜຶ່ງ. ນີ້ຕີນກໍທຳມະດາ. ຖ້າແມ່ນອນຊິບໍ່ຮູ້ຕາຍວ່າ ແມ່ນເນາະ ເປັນລົມເປັນແລ້ງໄປຫັ້ນແຫຼະ. ແຕ່ມັນຂາດຕາຍແລ້ວວະ. ແຕ່ຖ້າຖາມໄດ້ຫຼາຍ ຖ້າເຮົາບໍ່ໄດ້ນອນຄືນນະ ຢູ່ໝົດຄືນ. ຖ້າຖາມແມ່ເປັນກີ້ນະ ຢູ່ໝົດຄືນຊະ. ເອີ ກໍຊອກໃສ່ແມ່ນງ່າຍແຕ່ນັ້ນ. ຖ້າຕິດຄໍມັນຈະເຊົານະ. ຄົນເລີຍ ເຈົ້າ ແຕ່ເຈົ້າດັບຈົນຮອດອັນວ່າ 6 ຂວບນີ້ເດ້. ແຕ່ເຫິງປານໃດ? ຕັ້ງແຕ່ໄທນີ້ ນີ້ໄທ ເປັນປີນັ້ນເດ້ ແຕ່ປີ 2019 ບໍ່ ແຕ່ ມັນມີນອນ ມັນມີນອນກໍປຸກໆໆ ໄປໆໆໆ ໄປເດ້ ເບິດປີເດ້ແມ່ ປີນັ້ນ ບໍ່ໄດ້ຫຼັບບໍ່ໄດ້ນອນ ເຂົ້ານ້ຳບໍ່ໄດ້ກິນ 7 ມື້ 7 ຄືນ ຍ່າງບໍ່ ຍ່າງບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ບໍ່ໄດ້ກິນນອນ ຕາຫ້ອງເລີຍຢູ່ໃນນອນ ທີ່ວ່າເອົາຖົງເອົາຂີ້ມາວ່າ ໄປນອນແບບນັ້ນ ນອນວ່າຮຽນ ຜົວເມຍກັນກໍຄືບໍ່ແພງກັນແທ້ ໂທຄຳໂທເວນເອົາຖົງມາ ຄິດວ່າຢາກມັດຢາກຫຍັງເດ້ ມັດໄວ້ໃຫ້ມັນທ່ຽວດີໄປດີ ວ່າເຮັດໃຫ້ມັນຢ້ານເດ້ ບໍ່ດອກ ຜົວເມຍກັນກໍຊິມັດກັນຊິຫູກກັນລາວວ່າ ມັນກ່ຽວກັບ ເຂົາເນາະ ມັນກ່ຽວກັບປະສາດນີ້ ປະສາດ ຈັກຜີຈັກຫຍັງເລີຍ ແຕ່ວ່າໄປທາງນີ້ເພິ່ນກໍໂລກປະສາດ ແລ້ວກໍໄວທອງ ໄວທອງເຂົ້າມາ ແມ່ນແລ້ວ ພໍດີປີໜຶ່ງ ປີປາຍ ໄປ ມັນສັ່ນໄປທົ່ວໄປທ່ຽວແລ້ວໄປ ນາງຍ່າງໄປຊິຍ່າງ ຍ່າງໄປ ໃຈລາວຫັ້ນຢາກໄປ ແຕ່ວ່າລູກເຕົ້າໄດ້ສົ່ງໄປ ແຕ່ລາວຍ່າງເອງ ລາວຍ່າງບໍ່ໄດ້ ທຳອິດລາວກໍຍ່າງໄດ້ ແຕ່ເພຍໄດ້ຫຼາຍເດືອນຫຼາຍມື້ນະ ໃຫ້ຊິວ່າຊິຍ່າງ ໂອ້ໂຫ ຍັງໄດ້ ລູກເຕົ້າ ໄປເນາະ ໄດ້ໄປ ບໍ່ໄດ້ຫຼັບໄດ້ນອນຕັ້ງເທົ່າໃດເດືອນເນາະ ແຕ່ວ່າລາວຊິຍ່າງ ຈັບໄປ ຈັບລູກໄປລົງມາເຮືອນນະ ແມ່ມືໄວບາດຫຼານເດ້ ຫຼານ ເຂົາວ່າ ເຮົາບໍ່ໄປ ເຂົາກໍໂກະ ຢາກລຸກຢາກໄປ ກໍຄຸມກໍພາ ເຮົາພາໄປ ບໍ່ໃຫ້ນັ່ງກໍບໍ່ນັ່ງ ບໍ່ໃຫ້ເຊົາກໍບໍ່ເຊົາ ໃຈໄດ້ໄປ ຄັນບໍ່ໄປໃຈຄືຊິຂາດແດ່ ເອົາອັນອີບາບລາວໄປຫານາຄູເນາະ ຕີລາວໂຕເບິ່ງ ບໍ່ໄດ້ວ່າຊິແຈ້ງຊື່ໄປນອນ ໂຕໄປໂຊເບິ່ງໂລດ ບໍ່ ເອົາທຽນຕີບໍ່ເບົາ? ເອົາໄມ້ ເອົາໄມ້ ໄມ້ເກນຂາງເນາະ ເອົາໄມ້ຕີອັນນີ້ ເອົາສະປັນບໍ່? ບໍ່ ເອົານີ້ນະ ບ້ານນີ້ ກໍໄດ້ ຕົວເວົ້າກັບນັ້ນບໍ່ໄດ້ ພວກນີ້ຕົວຕີເຮົາໂຍ ຕົວວ່າມັນແມ່ນຕີຜີຕີຄົນວ່າ ລຽກມາຈາກບ່າວເວເຂົ້າບ້ານຕາປູນະ. ເວວ່າເຂົ້າບ້ານຕາປູ ເພິ່ນເວົ້າ ເພິ່ນຫຍັງກະວ່າຖືກຢູ່ເຮົາ ເພິ່ນພັດເວົ້າວ່າກ້ອນຫີນເນາະ ກ້ອນຫີນສາມກ້ອນພຸ້ນນະ ອັນໜ້ານັ້ນມັນຊິມີນັ້ນດອກ ປ່ອຍລົງມາມັນມີກ້ອນຫີນສາມກ້ອນ ເພິ່ນກໍເອີ້ນມັນ ແມ່ນເພິ່ນເວົ້າບາງແມ່ນຕໍໄມ້ຫັ້ນ ໜ້າຫ້ອງລົງມານີ້. ຕໍໄມ້ຫັ້ນ. ຫຼັງຈາກນັ້ນມາແລ້ວໄຄມາເລີຍ. ໜ້ານີ້ກະລາງຫີນໄຫຼລົງມາ ເຫິງແລ້ວ ພຸ້ນນະ ມັນມີກ້ອນຫີນກ້ອນ ມາແຕ່ສະຫວັນພຸ້ນ ຄັນວ່ານັ່ງລົດມາໄປກໍຮອດແລ້ວປານ ແຕ່ວ່າຢ້ານວ່າເຈົ້ານັ່ງບໍ່ໄດ້. ເອີ້ນຂວັນເອົາຊຸມເຂົາ ຊຸມເຂົາແມ່ຍ່ານີ້ນະ ໄປຕັດໄປຫວ່ານດຽວນີ້ກະ ບາດນັ້ນໜາວ ຍາມໜາວ ກວ່າຈະມາ ງານເມຍນີ້ແຫຼະ. ອຸ້ຍ ເອົ້າ ມັນຄືຊັອດ ບໍ່? ເອົາ ແຕັບໂລດອີນີ້ ມຶນຫຍັບໂລດ. ຊັອດຢູ່ໃສນະ? ເອົ້າ ບໍ່ ຈັບແຂນເສື້ອຈັ່ງນີ້ ເອົາອີ່ຫຼີ ເອົາອີ່ຫຼີ ຮະ ຄືເປັນ ຜິວແຫ້ງ ບໍ່ ນີ້ຜິວໜັງລອກນະ. ຜິວແຫ້ງພໍກັນ ເປັນຜ້າຜິວໜັງນັ້ນນະ. ຕົກໃຈ ມັນບາດແຂນເກີດ ເພິ່ນເອົາມາຊັອດ ມັນຍັງຊັອດນະ. ເອົາເສື້ອນີ້ເດ້. ໂອ້ຍ ເວົ້າໄປມັນ ບໍ່ ອັນ ຈົນຕື່ນເນາະ ມືໂຕໄປຕື່ນປີກ. ບໍ່ ບໍ່ຕື່ນ ມຶນຫຍັບໂລດເດ້ ບໍ່ໄດ້ຕື່ນ. ເສື້ອມັນທາງ ໄອ້ ເຄີຍເປັນຢູ່ ເຄີຍຈັບເສື້ອຕົວເອງນະ ມັນມີຢູ່ ຊີ້ນ ມັນເປັນນຳມືຫັ້ນ ຊີ້ນເຮົາບາງເດ້. ເອີ ຊີ້ນບາງຫັ້ນ. ເອົາ ມັນຄືເປັນອັນນີ້ເນາະ ບໍ່ ມັນຄືຊັອດເນາະ. ນ້ອງຊັອດນີ້. ຂ້ອຍຊິຈັບເບິ່ງຊີ້ນລາວວ່າມັນບວມມັນຫຍັງບໍ່. ຕື່ນໄປຖືກລາວວ່າໃຜຊັອດ. ມັນຊັອດ ຊັອດອີ່ຫຼີ ເສື້ອແລ້ວ ມັນເສື້ອ ມັນເສື້ອ. ໄດ້ບວມຫົວ ຄືບໍ່ໄດ້ບວມໄດ້ຫຍັງ ບວມບໍ່ມັນວ່າ ກໍທຳຄືເກົ່າຕິ ເອົ້າ ທຳເກົ່າ. ກັບເພິ່ນເຈາະອັນນີ້ບໍ່ເຂົ້າ ຄືນນີ້ແທງບໍ່ເຂົ້າ. ແທງເຂົ້າແຕ່ວ່າມັນແຕກ ເສັ້ນແຕກນະ. ແທງເສັ້ນນີ້ມັນບໍ່ເຫັນ ເພິ່ນແທງເສັ້ນແຫຼະ ເວລາເພິ່ນຊິສອດໃສ່ຢາເຂົ້ານະ ມັນແຕກວ່າຊັ້ນ. ບໍ່ໄດ້ ຈົນເປັນຊົ່ວໂມງ 2 ຊົ່ວໂມງຄືນນີ້. ເປັນໄຂ້ເປັນເດືອນ. ເພິ່ນວ່າຄົນທຳມະດາເຮົານີ້ເຫັນນີ້ ແຕ່ວ່າພໍເຮົາມັນປ່ວຍ ເຈັບປ່ວຍແລ້ວມັນຊິຍຸບລົງເພິ່ນວ່າ ຕາມເພິ່ນເວົ້າຫັ້ນນະ. ຍຸບລົງໄດ້ເສັ້ນເອັນເຮົາເນາະ. ອັນນີ້ ມັນພາເຮົາເມື່ອຍເດ້. ອັນນີ້ນີ້ ອັນນີ້ມັນຟູຢູ່ນີ້ ຄົນທຳມະດາ. ຂາດນ້ຳ ຂາດນ້ຳ ກິນນ້ຳໄດ້ບໍ່ຫຼາຍ. ເພິ່ນກໍເລີຍແທງພີ້ຄືນນີ້ ແທງພີ້ພັດໄດ້ ແທງນີ້ລາວ ລາວເຈັບບໍ່ໄດ້ ແທງນີ້ກໍແທງນີ້ນະ. ບໍ່ ອັນເຮົາຕັ້ງໂຮງ. ນະ ມີແຕ່ຖ້າລົດກູ້ໄພມາຈັກໜ່ອຍພີ່ນ້ອງເອີຍ ຈັ່ງວ່າກັນ ຈະໄປນອນຢູ່ມຸກພຸ້ນແຫຼະ ນອນເບິ່ງຄືເກົ່າຫັ້ນແຫຼະ ໂຮງໝໍຟິ້ນ ເພິ່ນຊິວ່າແນວໃດ ມັນກະຢູ່ຍາກ ເຮັດແນວໃດ ກະທ່ຽວເຂົ້າທ່ຽວອອກໂຮງໝໍຢູ່ນີ້ແຫຼະ ປາດ ຈົນນັບບໍ່ຄູ່ລະ ໄປລົມມາ. ຫຼາຍຄົນເພິ່ນກໍເວົ້າຢູ່ວ່າ ຖ້າເຮົາບໍ່ຍອມຟອກເລືອດແຫຼະ ມັນຊິເປັນປະມານນີ້ແຫຼະ ຈົນເຮົາບໍ່ໄຫວພຸ້ນແຫຼະ ທ່ຽວອອກທ່ຽວເຂົ້າຢູ່ໃນນີ້ແຫຼະ ມັນຊິປ່ຽນໄປເລື້ອຍໆ ອາການເຮົາລົບໄປລົບມາ ລົບໄປລົບມາ ມັນຊິເປັນປ່ຽນແນວເປັນ ເພາະວ່າໄຕມັນຂັບຂອງເສຍບໍ່ໄດ້ ມັນຜະລິດເລືອດບໍ່ໄດ້ ມັນກໍເຮັດໃຫ້ຮ່າງກາຍເຮົາມັນຊຸດໂຊມນະ ຕາມເພິ່ນເວົ້ານະ. ມັນກໍໄປເປັນແນວອື່ນແນວຫຍັງໄປຫັ້ນແຫຼະ ລາມໄປ. ໄປຫາຄລີນິກກໍຄືວ່າບີຕົງບໍ່ ເພິ່ນເວົ້າ ບີຕົງນຳແດ່ບໍ່ ບີຕຶງບໍ່ ຕາມໄດ້ຍິນເວົ້າວານນີ້. ເປັນໄປຫຼາຍຢ່າງ. ບໍ່ແມ່ນຄລີນິກ. ຮະ? ບໍ່ແມ່ນຄລີນິກ ອີນາຍໝໍເປົ່ານະ. ເອົ້າ ວ່າເບົາຄລີນິກເບົາແມ່ນບໍ່? ບໍ່. ຂຽນໃຫ້ລູກ ຂຽນວ່າ ຂຽນ ມີທາງໝໍໂຮງແຫຼະ ຂຽນລົງໄປນະ ເພິ່ນນັ້ນຢູ່ວານນີ້ນະ ບີຕຶງບໍ່? ນີ້ກ່ອນ ບິວມັນແກ້ເສື້ອ ມາເພິ່ນຊິຂີດໄວ້ດອກ ຕອນນັ້ນມັນເປັນ ບໍ່ປົກກະຕິບໍ່? ເບິ່ງ ໝາກໄຂ່ຫຼັງຂ້າງຂວາລີບ ແຕ່ໃດມາແມ່ນບໍ່? ລີບ ບໍ່ດີ ໝາກໄຂ່ຫຼັງຂ້າງຊ້າຍບວມ ອັ່ງນ້ຳ ທຳງານບົກຜ່ອງ ຄືທຳງານບໍ່ປົກກະຕິນະ ພົກຍ່ຽວປົກກະຕິ ມົດລູກປົກກະຕິ ອີ່ຫຍັງເກາະ ຮັງໄຂ່ຂວາປົກກະຕິ ຮັງໄຂ່ຊ້າຍປົກກະຕິ ກະເພາະອາຫານເປັນແຜອັກເສບ ກະເພາະອາຫານເປັນແຜ ມັນກໍໄດ້ ເອົາຢາລະມາກໍໃຫ້ກິນຊຸດດຽວເນາະ ຕັບຂອບເຂດປົກກະຕິ ຖົງບີຂອບເຂດ ຖົງບີຕົງບໍ ຖົງບີຂອບເຂດ ຖົງບີຕຶງ ອີງຕົວຕຶງເອກຕຶງ ແລະເບັງ ຕຶງແລະເບັງ ທໍ່ນ້ຳບີປົກກະຕິ ເຊື່ອນະ ມ້າມຂອບເຂດປົກກະຕິ ຢູ່ນຳຫັ້ນແລ້ວ ບໍ່ແມ່ນກະນຸ່ງກະໄມ້ດອກ ຖົງບີຕົງ ເບັງ ກັບໝາກໄຂ່ຫຼັງ ແລະກັບກະເພາະ ແນວອື່ນກໍປົກກະຕິເບິດຢູ່. ສອງເທື່ອເລີຍ ຖາມວ່າ ແຄ່ໄດ້ກິນນ້ຳເທື່ອມາ ແມ່ນບໍ່? ກິນເຂົ້ານ້ຳນີ້ຕາໃຫ້ກິນ ຍ່ຽວດີຫອມ ປິກໆແລ້ວເນາະ ລົດຈັກ ໄປຊະ ພັກເບຣກກ່ອນ ຖ້າລົດກູ້ໄພກ່ອນ ພີ່ນ້ອງ ດຽວຈັ່ງວ່າກັນ. ເອົາແລ້ວ ມາແລ້ວພີ່ນ້ອງເອີຍ ໝອນເອົາຢູ່ບໍ່ໝອນ? ເອົາແລ້ວ ໝອນສອງໜ່ວຍ ໝອນເພິ່ນກໍມີສອງເດ້ ເຮົາຊິເອົາຢູ່ ເອົາມາເພິ່ນກໍໄປໜ່ວຍໜຶ່ງຊະ ເອົາໜ່ວຍໜຶ່ງກໍໄດ້ ມັນກໍໄດ້ ຂອງເຮົາ ເອົາໝອນຕົວໃດວະ? ຂອງເຈົ້າ ນີ້ຂອງເຮົາຍັງໃຫ້ໄດ້ໄປຍັງເອົາເງິນ ເອົາເງິນ ນີ້ໃຫ້ໄດ້ກໍເອົາຊະເນາະ ໄປ ມາຫາອ້າຍເພິ່ນກ່ອນ ມາແລ້ວ ມາຈັກຄົນບຸ ໃຜຂັບລະ? ໂອ້ຍ ໄດ້ບໍ່ ໄດ້ບໍ່? ປ່ຽນຂັບລົດ ສະບາຍດີອ້າຍ ມາຈັກຄົນຫະ? ສອງ ສອງຄົນ ໂດຍ ໂດຍ ຄືເກົ່າຫັ້ນແຫຼະ ມັນແໜ້ນໜ້າເອິກ ແໜ້ນໜ້າເອິກເພິ່ນ ນັ່ງ ເວລານັ່ງແລ້ວພໍຢູ່ ແຕ່ເວລານອນແຫຼະ ມັນແໜ້ນແຫຼະ ນອນບໍ່ໄດ້ ເພິ່ນວ່ານ້ຳ ມັນມີນ້ຳໃນຫົວໃຈຈັກໜ່ອຍ ນ້ຳມັນຂັບອອກບໍ່ເບິດນະ ກ່ຽວກັບໝາກໄຂ່ຫຼັງລາວຫັ້ນແຫຼະ ແຕ່ວ່າມັນ ກໍເລີຍວ່າຊິໄປມຸກ ໄປຫາກໍໄປຫາໜ່ວຍມານີ້ ເອົາກໍຫາກໍມານີ້ ແຕ່ບໍ່ໄຫວກໍເຈົ້າຊິວ່າຈະຂ້າມມຸກ ໝ່ອງເກົ່າຫັ້ນແຫຼະ ປະສານ ລອງເບິ່ງ ເຮົາປະສານແລ້ວ ໂດຍ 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 ເຮົາອອກໄປໂທບອກເຂົາຂ້າມ ໂດຍ ພໍດີຮັບກັນເລີຍ ໃຜແດ່ຊິໄປຕິດຕາມ ໄປນຳລາວ ພາສປອດບໍ່ ຫຼືຜ່ານ ປຶ້ມບັດຂຽວຕິ ສອງຄົນ ເອື້ອຍເພິ່ນກັບພໍ່ ເຮົາຊິຂັບລົດຕາມໄປ ໂອເຄ ອ້າຍຊິຖ່າຍກ່ອນບໍ່? ຖ່າຍຮູບ ເອົາຮູບມາ ໃຫ້ເພິ່ນປ້ຳຖ້າເລີຍເນາະ ຈະງ່າຍເນາະ ຄັນບໍ່ແມ່ນພາສປອດກໍໄວ ບໍ່ແມ່ນພາສປອດ ບໍ່ແມ່ນພາສປອດ ເປັນປຶ້ມຂຽວ ເອົາປຶ້ມ ແລ້ວແຕ່ ໃຊ້ລົດເຮົາກໍໄດ້ ຂອງແມ່ນຳແມ່ນບໍ່? ແມ່ນ ຂອງເອື້ອຍເພິ່ນ ສາມ ພໍດີສາມເຫຼັ້ມ ພີ້ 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 ກຳລັງຖ່າຍຢູ່. ເອົານ້ຳໃຫ້ອ້າຍ. ເບຣກເອົາແລ້ວ ອ້າຍ ກິນນີ້ກ່ອນ ນ້ຳເຢັນ. ໂດຍໆ ຂອບໃຈ. ໄປ ໄປແລ້ວ ມັນຈັ່ງບໍ່ເສຍເວລາ. ຄ່ອຍໆ ຟ້າວເດີ ໃຈເຢັນໆ ຄ່ອຍໆ ໃຈເຢັນ ໆ. ຖອດໄດ້ເກີບ ເກັບຂຶ້ນໃຫ້. ຄ່ອຍໆ ຄ່ອຍໆ. ນັ່ງທາງໃດຄົນ ຍັງພາຂຶ້ນມາ ຂຶ້ນນຳກັນ ປ້າຄືຂຶ້ນແລ້ວນີ້ ບໍ່ ບໍ່ ນີ້ເດ້ ບໍ່ ເຮົານັ່ງນີ້ ເຮົານັ່ງນີ້ເວີຍ ເຮົາບໍ່ຍອມນັ່ງ ແລ້ວແຕ່ ເຮົາປ່ວຍແທນເວີຍ ປິດເລີຍຈ້ະ ປິດ ໂອເຄ ປ່ວຍແທນບໍ່? ເອັນບໍ່ລົງ? ລົດທີ່ເຮົາຊື້ໃຫ້ ລົດທີ່ເຮົາຊື້ສົມທົບໃຫ້ທີມງານ ຊື້ຊ່ອຍກັນໃຫ້ລາວ ລາວກໍຍັງໃຊ້ໄດ້ປົກກະຕິ ພີ່ນ້ອງເນາະ ມີແຕກເປັນບາງສ່ວນ. ໂອເຄ ໄປ ໂອເຄ ໄປ ມີແຕ່ບໍລີຂໍໂຕເດີນທາງກ່ອນ ພີ່ນ້ອງ ຍາມມັນຄ່ຳ ກໍຊິຕາມຫຼັງລົດກູ້ໄພເພິ່ນໄປຫັ້ນແຫຼະເນາະ. ເຈີກັນຢູ່ມຸກດາຫານ ພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ເດີ. ໄປ ບາຍບາຍ.